ສະບາຍດີ, ຂ້າພະເຈົ້າຊື່ ຕາສົງ ດາຢາງ. ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບການເຄື່ອນທີ່ຂອງແສງຢູ່ໃນສອງແວດລ້ອມເນາະ. ໜຶ່ງນີ້ ແສງເຄື່ອນທີ່ຜ່ານແວດລ້ອມ ເອີ້ນວ່າອາກາດເນາະ, ສອງແມ່ນນ້ຳເນາະ. ຈຸດປະສົງໃນການທົດລອງມື້ນີ້ກໍ ໜຶ່ງນີ້ ເພື່ອສຶກສາ ແລະ ທຳຄວາມເຂົ້າໃຈກ່ຽວກັບການເຄື່ອນທີ່ຂອງແສງຜ່ານແວດລ້ອມຕ່າງໆເນາະ. ສອງນີ້ ການທົດລອງນີ້ສາມາດເປັນສື່ການສອນໃຫ້ແກ່ຄູອາຈານໄດ້ເນາະ. ແລ້ວຢູ່ໃນນີ້ ອຸປະກອນໃນການທົດລອງທັງໝົດເນາະ ຢູ່ໃນສອງແວດລ້ອມນີ້ ໜຶ່ງນີ້ຈະມີແສງເລນເຊີເນາະ ຈະເປັນລັກສະນະນີ້. ສອງມາ ຂ້າພະເຈົ້າຕັດເຈຍແກັສເນາະ ເປັນລັກສະນະນີ້ເນາະ ແລ້ວຈະເຈາະຮູນ້ອຍເຄິ່ງກາງເນາະ ເພື່ອເຮັດໃຫ້ເຮົາສາມາດເຮັດໃຫ້ແສງຂອງເລນເຊີສາມາດຜ່ານໄປໄດ້ເນາະ. ຂ້າພະເຈົ້າຖືຝາເຮືອນນີ້ເປັນຝາສາກເນາະ. ແລ້ວຕໍ່ມາຈະມີຈອກນ້ຳເນາະ ແລ້ວຢູ່ໃນຈອກນ້ຳນີ້ເຮົາຈະບັນຈຸນ້ຳສະອາດເນາະ ຢູ່ໃນນີ້. ບາດນີ້ເຮົາຈະມາເບິ່ງແສງເຄື່ອນທີ່ໃນອາກາດກ່ອນເນາະ. ຂັ້ນຕອນໃນການທົດລອງຢູ່ໃນແສງເຄື່ອນທີ່ຢູ່ໃນອາກາດນີ້ ແລ້ວເຮົາຈະ ໜຶ່ງນີ້ ເຮົາຈະມາຕັ້ງເຈຍແກັສສາມແຜ່ນນີ້ເນາະ ໄວ້ນັ້ນກັນ ແລະ ເປັນລັກສະນະນີ້ເນາະ. ສອງມາ ເຮົາຈະເອົາແສງຂອງເລນເຊີເນາະ ຈະເຍືອງແສງຂອງເລນເຊີໄປຜ່ານຮູນ້ອຍສາມແຜ່ນນີ້ ແລ້ວເຮົາຈະມາສັງເກດແສງຂອງເລນເຊີຢູ່ໃນຝາສາກນີ້ ມັນເປັນລັກສະນະໃດເນາະ. ເວລາເຮົາເຍືອງແສງເລນເຊີປຶບເນາະ ເຮົາຈະສັງເກດເນາະ ເມື່ອມັນຜ່ານຮູນ້ອຍທັງສາມແຜ່ນເນາະ ເຮົາຈະເຫັນແສງຂອງເລນເຊີຢູ່ໃນຝາສາກນີ້ເນາະ. ແລ້ວຖ້າເຮົາຫຍັບໂຕນີ້ວິດຈາກຮູນ້ອຍຂອງໂຕນີ້ເນາະ ແລ້ວເຮົາຊິເປັນແນວໃດເນາະ ຢູ່ໃນຝາສາກ ເຮົາມາສັງເກດເລີຍເນາະ. ໃນເມື່ອເຮົາຫຍັບຮູນ້ອຍຂອງໂຕນີ້ວິດຈາກໂຕນີ້ ເຮົາຈະບໍ່ເຫັນເນາະ ຢູ່ໃນຝາສາກນີ້ ເພາະວ່າຫຍັງເນາະ? ເພາະວ່າແສງເຄື່ອນທີ່ເປັນເສັ້ນຊື່ເນາະ ບໍ່ສາມາດເຄື່ອນທີ່ເປັນເສັ້ນໂຄ້ງໄດ້. ຖ້າວ່າແສງເຄື່ອນທີ່ເປັນເສັ້ນໂຄ້ງໄດ້ເນາະ ໃນເມື່ອເຖິງວ່າເຮົາຈະຫຍັບແຜ່ນ ຫຼືວ່າເຈຍແກັສໂຕນີ້ວິດຈາກຮູໂຕນີ້ເນາະ ເຮົາກໍຈະເຫັນແສງຂອງເລນເຊີຢູ່ໃນຝາສາກນີ້ຄືເກົ່າເນາະ. ສະນັ້ນແສງຈະບໍ່ເຄື່ອນທີ່ເປັນເສັ້ນໂຄ້ງເນາະ ເຄື່ອນທີ່ເປັນເສັ້ນຊື່ເນາະ ຄືແນວນີ້ເນາະ ນີ້. ເພາະວ່າເຮົາວາງຮູນ້ອຍສາມແຜ່ນນີ້ມັນຕ້ອງຊື່ກັນເນາະ ເວລາເຮົາເຍືອງແສງມັນຈະຜ່ານຮູນ້ອຍສາມຮູນີ້ ແລ້ວເຮົາຈະເຫັນແສງຂອງເລນເຊີຢູ່ໃນຝາສາກນີ້ເນາະ. ອັນນີ້ແມ່ນຢູ່ໃນອາກາດເນາະ. ບາດນີ້ເຮົາມາສັງເກດຢູ່ໃນນ້ຳເນາະ ຢູ່ໃນແວດລ້ອມນ້ຳນີ້ ແສງຈະຜ່ານແວດລ້ອມນ້ຳນີ້ຊື່ໄດ້ບໍ່ເນາະ. ບາດນີ້ເຮົາຈະເອົາເລນເຊີມາຈຸ່ມເນາະ ຈຸ່ມລົງໃນນ້ຳແລ້ວຈະສັງເກດແສງຂອງເລນເຊີເນາະ ເຫັນບໍ່ນີ້ເນາະ ຢູ່ໃນນີ້ມັນກໍຈະຊື່ເນາະ ເນາະ ນີ້ເນາະ. ສະນັ້ນເຮົາສະຫຼຸບເນາະ ແສງເຄື່ອນທີ່ ບໍ່ວ່າຈະເປັນແສງເຄື່ອນທີ່ຢູ່ໃນອາກາດ ແລະ ຢູ່ໃນແວດລ້ອມນ້ຳ ຢູ່ໃນນ້ຳເນາະ ລ້ວນແຕ່ຄືກັນເນາະ ແສງເຄື່ອນທີ່ເປັນເສັ້ນຊື່ໝົດເນາະ ຈະບໍ່ສາມາດເຄື່ອນທີ່ເປັນເສັ້ນໂຄ້ງໄດ້ເນາະ. ສະນັ້ນ ຜ່ານການທົດລອງຂອງຂ້າພະເຈົ້າເນາະ ຈະສິ້ນສຸດລົງພຽງເທົ່ານີ້ເນາະ. ຫວັງວ່າຂ້າພະເຈົ້າຄິດວ່າຄລິບໂຕນີ້ຈະເຮັດໃຫ້ຜູ້ເບິ່ງຜູ້ຊົມເນາະ ເກີດມີປະໂຫຍດບໍ່ໜ້ອຍກໍຫຼາຍເນາະ. ຂໍຂອບໃຈ.